Khăm ui tơng nai lơi. Khăm ui. Kơnao tơng mơi. Bơ̆n, bơ̆n nao. ຢູ່ຜູ້ດຽວເລີຍ. ຢູ່ຜູ້ດຽວ. ເຈົ້າຍັງອອງໄດ້ຢູ່ບໍ່? ໄດ້ ສາມດີ ສອງຢ່າງ ສາມຢ່າງ. ອອງນ້ອຍໆ. ເສື້ອຈັກສອງສາມກະຢ່າງລະອອງມາ. ຈັກປີແລ້ວມາເປັນໂສດຮອບສອງ? 26. 26 ປີ. ອາຍຸບໍ່ 26 ປີ? ໂດຍ. ອໍ ແຕ່ຢ່າຮ້າງກັບໂຄໄດ້ຈັກປີແລ້ວ? 3 ເດືອນ. 3 ເດືອນ ຍັງໃໝ່ໆຢູ່ເນາະ. ບ້ານເຈືອງ ຫຼື ບ້ານຜາບັງ ເປັນບ້ານໜຶ່ງທີ່ຂ້ອຍມາເອົາງົບປະມານສ່ວນໜຶ່ງມາສ້າງເຮືອນແບບຊົ່ວຄາວ ແບບນີ້ແຫຼະ ຄືຜູ້ເປັນແມ່ນີ້ຕາບອດ ເນນຮຸງນະ ແລ້ວກະແມ່ຮ້າງ ຜູ້ລູກສາວເປັນແມ່ຮ້າງຢູ່ນີ້ເດ້. ມື້ນີ້ຂ້ອຍຊິແວ່ຢ້ຽມຢາມຖາມຂ່າວເບິ່ງຄອບຄົວສອງເຖົ້າຕາຍາຍເພິ່ນ. ແຕ່ມາມື້ນີ້ກໍມີອີກຫຼັງຄາເຮືອນໜຶ່ງນ້ອຍໆ ຕັ້ງປຸກຕູບຢູ່ນີ້ເດ້. ຜູ້ເຖົ້າຜູ້ດຽວປ່ຽວຄ້ອຍຫຼາຍແຖວນີ້. ພຸ້ນ ຢູ່ຕາມລຳພັງ. ບ້ານສວນ. ໂອ້ ໃບຕະດົງນີ້. ຫາກະເຮັດ. ແຕ່ເກົ່າເດ້ຢູ່ໃສ? ປະລະຕະຍວງ. ປະວິນແຫຼະ. ບາກະດໍ. ໂອ້ ເບີຈູຢູ່ໃນ. ເຈົ້າຫາກະມາ. ແຕ່ເກົ່າຢູ່ນຳລູກນຳຫຼານຢູ່ພຸ້ນ. ຢູ່ບາກະດໍພຸ້ນ. ມັນໄດ້ຄຳອຸ້ຍຕາງໃນເລີຍ. ຄຳອຸ້ຍ. ກະໜາວຕາງໃໝ່. ບືນ ບືນໜາວ. ຢູ່ຜູ້ດຽວເລີຍ. ຢູ່ຜູ້ດຽວ. ໂດຍເດີ ກໍໄມ່ໄດ້. ໂດຍເດີ ຈ້າຕາງເນົາ. ຈ້າ ຈ້າຕາງເຍົາ. ຄອນຈ້າຕາງຄອນເຈົ້າແບ່ງໂອນ. ລູກຫຼານແບ່ງຂອງຢູ່ຂອງກິນມາເຮີ. ລູກຫຼານແບ່ງ. ແມ່ຕູ້ຜູ້ນີ້ໃນມື້ກ່ອນຢູ່ບາກະດໍ. ຊິກະໄຊນຳເອີດປານໃດ. ດູນຳເອີດປານໃດ. ໄດ້ກໍມາໃຫ້. ເອີດປານໃດໄດ້. ໂອ້ ແຕ່ຍວງເອີດປະກີ້. ແຕ່ຍວງໄດ້ ບໍ່ໄດ້ ບໍ່ມີກະດາວ ບໍ່ປີແມ່ແທ້. ມີກີແທ້. ຢູ່ບາກະດໍ ຍ້າຍມາລະລູກຫຼານປຸກເຮືອນນີ້. ກ່ອນເຈົ້າຕະໂອນມານຳດົງນະ ເອີດໃນ. ເອົາໃນ. ລູກຫຼານປຸກຕູບເຮືອນນ້ອຍໆ ນີ້ກໍພາກັນນອນນີ້. ນ້ອຍໆນະ. ໜາວເບະຕັງໄມ. ເບິ່ງໜາວ. ອໍ ມາຄືເຊົ້ານະ. ອໍ ປູໄວ້. ອີເມະນອນຜູ້ດຽວ. ເຂົ້ານ້ຳຊຳປາໃນລູກຫຼານແຖວນີ້ແຫຼະ ບ້ານໃກ້ເຮືອນຄຽງແບ່ງໃຫ້ລາວກິນເນາະ ເພາະວ່າເປັນຜູ້ເຖົ້າ ຜູ້ດຽວປ່ຽວຄ້ອຍ. ແຕ່ເກົ່າລະເມືອເອົາຜົວຢູ່ບາກະດໍ. ມາຊ່ວຍກະຢາກປະກີ້. ຢາກປະກີ້ ປະກະດໍ. ບໍ່ເຖົ້າລະຢາກຈັບ ກັບມາຢູ່ນຳລູກນຳຫຼານ. ກັບມາເຮືອນຫຼັງ ເຮືອນພໍ່ເຮືອນແມ່ລະຄືບ້ານນີ້. ດົງປີດົງປົວປານໃດເນາະ. ຢູ່ຊິໄດ້ປຸກຕູບຄືໆກັບເຮືອນແມ່ຮ້າງລຶງນີ້. ເບິ່ງ ໄປຢ້ຽມຢາມເບິ່ງພໍ່ເພິ່ນ ແມ່ເຖົ້າຜູ້ພິການຕານີ້ ຈີມແຮວຈີມຄາງ. ອັນນີ້ເຮືອນທີ່ຂ້ອຍເຮັດເຮືອນ ຮະ ເຂົາເຈົ້າກໍຍ້າຍມາຢູ່ພີ້ເດ້. ເຮືອນຫຼັງເກົ່ານີ້ຄືຊິມ້າງແລ້ວ ມ້າງແລ້ວເຮືອນເກົ່ານີ້ເນາະ. ອໍ ມ້າງແລ້ວນີ້. ອັນນີ້ເຮືອນກ່ອນ ເຮືອນແຕ່ເກົ່າ ແຕ່ຝົນຕົກມານີ້ກະມັນໂຫໄດ້. ດຽວນີ້ກະເພິ່ນມ້າງມາຢູ່ພີ້ແລ້ວ ບ່ອນເຮືອນມີສັງກະສີ ບ່ອນເຮືອນທີ່ຂ້ອຍເອົາທຶນມາຈ້າງຊາວບ້ານເພິ່ນເຮັດເຮືອນ ກະໄດ້ພໍສ່ຳນີ້ທຸກຄົນເອີຍ ຕາມງົບປະມານ. ອັນນີ້ມາປະເມີນເບິ່ງ ພາທຸກຄົນມາແວ່ຢ້ຽມຢາມຖາມຂ່າວເພິ່ນ ຢູ່ດີມີແຮງ ກິນເຂົ້າແນວເລີ ຢູ່ແນວເລີ. ຫຼັງຈາກເຮົາເຮັດເຮືອນເຮີແລ້ວ ກໍຢູ່ສະບາຍຢູ່. ຂ້ອຍບໍ່ເຫັນຕາໜ້ານີ້ລູກເອີຍ. ບໍ່ເຫັນຕາໜ້າເຮົາເນາະ. ຕາຍແລ້ວນີ້. ຮະ? ຂ້ອຍຢາກເບິ່ງລູກ ກໍມັນຕາຍແລ້ວ. ເຈົ້າຢາກເບິ່ງຂ້ອຍບໍ່? ເບິ່ງ ມັນແມ່ນ ບ້ານສວນ. ບ້ານສວນ. ຢູ່ເຮືອນໃໝ່ແລ້ວເປັນແນວໃດ? ຝົນບໍ່ໄດ້ໂຫບໍ່? ຕະເບິ່ນຫ້ອຍບໍ່ແມ່? ຫ້ອຍແທ້ ຫ້ອຍກ່ອນເດີ ຫ້ອຍເລັກເຄຍ ໄປເອົາ ສະເອີດເນາະ. ມັນແຫ້ງ ມັນຊຸ່ມ ບໍ່ໄດ້ປຽກຊຸ່ມແລ້ວ. ຢູ່ນຳກັນສອງເຖົ້າ. ຕະສະໄດເສຍ ນະຕະ ທີ່ຕະນັ້ນ ອີພໍ່ນີ້ມາແຕ່ໄຮ່ລະ. ໂອ້ຍ ລູກເອີຍ ຂະໝັງເນາະ. ຂະໝັງ ຍັງບໍ່ທັນໄດ້ຮູດບໍ່? ຮູດກໍເບິ່ງແລ້ວ ຮູດແລ້ວກໍ ເຈົ້າຍັງອອງໄດ້ຢູ່ບໍ່? ໄດ້ສຳລີສອງຢ່າງສາມຢ່າງ ອອງນ້ອຍໆ ເຊີຈັກສອງສາມກະຢ່າງລະອອງມາ ສ່ຳໃຫ້ອອງໄດ້ເນາະ. ແມ່ນີ້ລາວພິການຕາ ຕາລາວບໍ່ເຫັນຮຸ່ງ. ໂອ້ ບໍ່ໄດ້ຮຸ່ງເລີຍລູກ. ຕັ້ງແຕ່ເປັນ ຢາໃຊ້ຄໍຫຼືວ່າ ແມ່ ແມ່ນີ້ຂ້ອຍເບິ່ງນີ້ມັນຢາກຕາຍເດ້ລູກເອີຍ. ເອົ້າ ຍັງ ເອົ້າ ຍັງກໍບໍ່ມີດອກ ຍັງກໍຂ້ອຍບໍ່ເຄີຍດອກ. ຊິຕາຍງ່າຍ ຢາກຕາຍ ສຸຂະພາບຍັງແຂງແຮງຢູ່. ໂອ້ ແຮງ ແຮງ ດັງກໍແຮງ ກ່ອນໂອ້ຍ ໝົດ ນັ່ງໄອ້ຕົວຈານີ້. ກິນນຳລູກຫັ້ນແຫຼະ. ເອົາ ກິນນຳລູກ ກິນນຳລູກ. ລູກຫາໃຫ້ກິນ ລູກຜູ້ເປັນແມ່ຮ້າງຫັ້ນແຫຼະ. ລາວກໍຍັງຢູ່ພຸ້ນ ລູກເຂີຍມາຢາມຢູ່ບໍ່? ລູກເຂີຍກໍມາຢູ່ພີ້ບໍ່? ລູກເຂີຍ ຢູ່ ທ່ຽວໄປທ່ຽວມາເນາະ. ໄປທ່ຽວທ່ຽວມາ. ໄປໄດ້ກໍບໍ່ໄດ້. ເຮັດເຮືອນໃໝ່ແລ້ວ ຢູ່ເພິ່ນກໍເປິງເປິງ ຕາດົງນະກີ້ເນາະ. ຕາດົງ ເມື່ອຍບໍ່ເຕີຍາຍ ເຕີແຕ່ມາໃຫ້. ຈ້າແລ້ວໂດຍນີ້ ກິນຫຍັງ? ກິນອາບັງ. ກິນອາບັງ ກິນໜໍ່ໄມ້ເນາະ. ຫາໜໍ່ໄມ້ເປັນເນາະ ຫາກິນງ່າຍ. ຄືມູນເກລືຊ່າງ ອະກັນໂຕໂອນເນາະ ເບີໃນເນາະ. ກ່ອນເອີຍ ມີເພິ່ນເລີມາຝາກມື້ນີ້ ເຮົາມາແວ່ຢ້ຽມຢາມຖາມຂ່າວຊື່ໆ. ມື້ໜ້າມື້ໃນຄັນມີຂອງຝາກຂອງຕ້ອນຈັ່ງເອົາມາເຮີ. ເຈີກັນເນາະ. ຜ້າຫົ່ມເຂົາກໍຫຼາຍຜືນເດ້ ເອົາມາເຮີ. ຍັງລະວ່າຜ້າຫົ່ມ. ຍາມໜາວມາກໍຫົ່ມເຫັນ. ທັງຜ້າຫົ່ມ ທັງສາດ ທັງໝອນ ເຮົາເອົາມາເຮີ. ເຄື່ອງນຸ່ງຂອງຖືຫຼາຍແລ້ວ ເຮົາເອົາມາເຮີເຫັນ. ຍາມໜາວມາກໍອຸ່ນ ນອນ. ມື້ໃດເມື່ອຍໆແລ້ວກໍພັກຜ່ອນຢູ່ເຮືອນ. ເດີ. ນີ້ ຊື່ແນວໃດກໍຜູ້ສາວນີ້? ສາວຫຍັງ? ແມ່ນບອກແລ້ວເດ້. ຊື່ແນວໃດນີ້? ຊື່ແກ້ວ. ສາວແກ້ວ. ດຽວໜ້າມາພີ້ດູ. ແຕ່ເກົ່າໄປຢູ່ໃສແຕ່ເກົ່າ? ແຕ່ເກົ່າຢູ່ລະເບີດ. ໄປລະເບີດ. ພັກບໍ່? ພັກວຽກບໍ່ຊົງ? ບໍ່ ອອກແຕ່ດົນແລ້ວ. ອອກແຕ່ດົນແລ້ວ. ໄດ້ຈັກເດືອນແລ້ວ? ໂອ້ 2 ປີແລ້ວ. ອໍ 2 ປີ. ແຕ່ເກົ່າສ້າງຄອບຄົວຢູ່ໃສ? ຢູ່ບ້ານນີ້ແຫຼະ. ຢູ່ບ້ານ ສ້າງຢູ່ບ້ານນີ້. ໂດຍ. ອໍ ມັນກໍເຫັນກັນກັບຜູ້ເກົ່າແລ້ວດຽວນີ້ເນາະ. ບໍ່ ເອົາແລ້ວ ເອົາເມຍໃໝ່. ເອົາເມຍໃໝ່ແລ້ວ. ເອົາກໍຍັງເຫັນຄືເກົ່ານະ. ແມ່ນລະຫວາ? ເຫັນຊິໄປ ບໍ່ໄດ້ເຫັນ. ອໍ ຈັກປີແລ້ວມາເປັນໂສດຮອບສອງ? 26. 26 ປີ. ອາຍຸບໍ່ 26 ປີ? ໂດຍ. ອໍ ແຕ່ຢ່າຮ້າງກັບໂຄໄດ້ຈັກປີແລ້ວ? 3 ເດືອນ. 3 ເດືອນ ຍັງໃໝ່ໆຢູ່ເນາະ. ໂອ້ ເປັນຈັ່ງໃດຄືປະກັນ? ປະກັນແລ້ວ ເຂົາຢາກໄດ້ເມຍໃໝ່. ເຂົາຢາກໄດ້ເມຍໃໝ່? ໂດຍ. ໂອ້ຍ ກໍເລີຍຖິ້ມນ້ອງອອກມາ. ໂດຍ. ໂອ້ຍ ອີ່ຕົນເດ້ເນາະ. ເອົາໃໝ່ຊິ. ເອົາໃໝ່ ຢ້ານເຂົາບໍ່ມັກຫັ້ນແຫຼະ. ຢ້ານເຂົາບໍ່ມັກ. ໂອ້ຍ ໜ້າຕາຄືເຈົ້ານີ້ໂອເຄຢູ່. ໃຜຊິມັກ? ຫຼັງໃດເຮືອນນ້ອງ ຫຼັງນີ້ບໍ່? ແມ່ນແຫຼະ ເຮືອນຫຼັງຕົງນີ້. ໂອ້ ສາວແກ້ວ. ໂດຍ. ອາຍຸ 26 ປີ ຊ່ຳນີ້ ເອົາໄດ້ບໍ່? ໄດ້. ເມືອບໍ່ ເມືອນຳບ່າວລຳເງິນນີ້? ຢ້ານເຂົາບໍ່ມັກຫັ້ນແຫຼະ ຢ້ານອ້າຍບໍ່ມັກ. ຮະ ເອົາບໍ່? ມັກບໍ່ນີ້ ມັກບໍ່? ມາຢູ່ນີ້ກໍໄດ້. ອໍ ໂຈມາຢູ່ນີ້ກໍໄດ້. ຢູ່ນີ້ກໍໄດ້ ມາຈັ່ງໄດ້ວິວທຳມະຊາດ. ອໍ ເຈົ້າຈະເບິ່ງທຳມະຊາດງາມເນາະ. ແມ່ນ ຊິຍ້າຍເຮືອນມາບັດຍາກ ເອົາຢູ່ນີ້ແຫຼະ. ເອົາ ຜູ້ສາວເດີ ໂສດອີກຮອບສອງເນາະ. ຢູ່ໄປກ່ອນເນາະ ຕອນນີ້ຍັງບໍ່ທັນໄດ້ມີຜູ້ມາຈີບເລີຍ. ບໍ່ມີ. ໂອ້ຍ ອອກແຕ່ເກົ່າໄປເຮັດວຽກຢູ່ໂຄງການເກັບກູ້ລະເບີດ ຫາລົດທັດຫັ້ນບໍ່? ໂດຍ. ໂອ້ ເປັນສາວໝາກແຕກເອີ້ນເນາະ. ບໍ່ແມ່ນສາວລະເບີດເນາະ ສາວໝາກແຕກ. ໝາກແຕກກໍຈັດຢູ່ໃນປະເພດລະເບີດເນາະ. ສາວໝາກແຕກ ໂອ້ ຄືເອາະແຕ່ອັນນັ້ນ ຍຸງນຳເວະເນາະ. ເຮົາເປັນໄຂ້ ບໍ່ສຳບາຍ. ໂດຍ. ຂາດການດຸ ຂາດການເຫິງບໍ່ໄດ້ເນາະ. ໂດຍ. ອໍ ຂາດການເຫິງອະ ມັນບໍ່ ເຂົາ ສຸຂະພາບມັນອ່ອນເພຍ ສຸຂະພາບບໍ່ໄດ້ ອ່ອນເພຍບໍ່ໄດ້ເນາະ. ຕອນນີ້ເຮັດໄຮ່ ໃຫ້ມັນອອກ. ຕອນນີ້ເຮັດໄຮ່ ເຮັດໄຮ່ປູກເຂົ້າ ຮູດແລ້ວບໍ່? ຍັງ ຍັງບໍ່ທັນຮູດຢູ່. ຍັງ. ຝົນຕົກເນາະ ຄັນຝົນບໍ່ຕົກມັນໄປຮູດເຂົ້າແມ່ນບໍ່? ແລະເຂົ້າຍັງບໍ່ໄດ້ສຸກຊ້ຳ. ອໍ ກໍເລີຍໄປເອົາແຮງເຂົາ. ອໍ ໄປເອົາແຮງເຂົາຖ້າ. ໂທຫາບ່າວລຳເງິນເດີ ບັດຈະຮູດເດີ. ຢ້ານອ້າຍມີເມຍແລ້ວຈ້າ. ອໍ ຍັງ ບ່າວລຳເງິນນີ້ໂສດ. ສະບາຍນະ. ສະບາຍແລ້ວ ປຸກເຮືອນຢູ່ພີ້ໂລດກໍໄດ້. ປຸກເຮືອນຢູ່ພີ້ໂລດ. ເປັນເຂີຍສູ້ຢູ່ນີ້ຊິ. ໂອ້ ສະບາຍ ທາງໄຮ່ທາງສວນ ທາງໄຮ່ ພາເມທາງໄຮ່ ຮອດຍາມແລງຂຸດເຫຼັກຂາຍເຫັນ. ຂຸດເຫຼັກຂາຍ. ໂອ້ ຫາເງິນງ່າຍນະແຖວນີ້ນະ. ແມ່ນ. ຫາເຄື່ອງປ່າຂອງດົງຂາຍ ຫອຍກໍຫຼາຍແຖວເຊເມືອງເຮງ ຫາຫອຍຂາຍ. ສະອອນທຳມະຊາດ ນັ່ງເບິ່ງທຳມະຊາດກະ ຫຼຽວເບິ່ງໜ້າເມແດ່ ຫຼຽວເບິ່ງທຳມະຊາດແດ່ ງາມແທ້ນີ້ ຄຽງຄູ່ກັນນັ້ນລະ ໜ້າເມຍແບບນີ້ ທຳມະຊາດຢູ່ແບບນີ້ ກ່ອນມັນແຍງສອງຢ່າງ ເຂົ້າກັນເລີຍ ອຳລຳເລີຍແມ່ນບໍ່ ອຳລຳໂລດ ຕຳບັກສິບໂລດ ເບິ່ງທຳມະຊາດ ເບິ່ງໜ້າເມແລ້ວກໍສູບຢາຕວດເລີຍແມ່ນບໍ່ ຕວດ ປິດປະຕູບາດນີ້ ຮຽບຮ້ອຍ ໂອ້ ມື້ນີ້ໄດ້ມາຮູ້ຈັກກັບນ້ອງແກ້ວ ອາຍຸ 26 ປີ ເປັນສາວລອບສອງນະ ບໍ່ທັນໄດ້ຜູ້ສືບທອດບໍ່? ຍັງເນາະ ໂອ້ ບໍ່ທັນໄດ້ລູກ ຢ່າຮ້າງກັນກ່ອນ ຈັກປີຢູ່ນຳຄອບຄົວ? ສອງ ຢູ່ນຳກັນແຕ່ 2 ປີໜຶ່ງ ໂດຍ ຜົວກໍອາຍຸສ່ຳກັນບໍ່? ບໍ່ ສ່ຳກັນ ຄ້າຍຄຽງກັນເນາະ ຫຼຸດລື່ນກັນ ໄຂ່ເປັດໄຂ່ໄກ່ ເພິ່ນລະຢ່າໄປຫຼິ້ນ ເພິ່ນຈະໄດ້ເມໃໝ່ ໂດຍ ເພິ່ນລະປະເສຍເຈົ້າຫັ້ນເນາະ ໂອ້ຍ ເອົາແລ້ວກໍປະເອົາຖິ້ມເນາະ ພໍ່ແມ່ພີ່ນ້ອງເອີຍ ຈັ່ງຊີ້ແຫຼະ ອັນນີ້ຄືວັດທະນະທຳທີ່ຂອງຢູ່ຊິເລີກໍຕາມ ຖ້າເປັນຊົນເຜົ່າບຣູນີ້ ຈະເປັນວັດທະນະທຳທີ່ເອົາປຽບຜູ້ຍິງຫຼາຍກວ່າ ຜູ້ຊາຍນີ້ ຕາມເຮົາສັງເກດເຫັນນີ້ ເວລາມາແຕ່ໄຮ່ນີ້ ເຂົາບໍ່ແບກໄດ້ຟືນເນາະ ໂດຍ ມີແຕ່ໃຫ້ເມຍແບກ ອັນເພິ່ນລະຖືພ້າຍ່າງແງດໆໄປກ່ອນນະເພິ່ນນະເນາະ ໂດຍ ອໍ ອັນນີ້ຄືຄວາມຈິງນະ ມື້ໜ້າຈັ່ງມາຢາມໃໝ່ເດີ ໂດຍ ເຮືອນຫຼັງນີ້ເນາະ ມາຈັ່ງຖາມ ໂດຍ ຜູ້ບ່າວ ຄັນມີຜູ້ບ່າວມາຈີບເອົາເນາະ ເອີ ຄັນມີຜູ້ບ່າວຈີບກໍເອົາ ອໍ ຄັນຄົນເຜົ່າລາວກໍເອົາ ເອົາ ຢ້ານເຂົາບໍ່ມັກ ເອົາບໍ່? ອາຍຸສ່ຳໃດເອົາໄດ້? ເອົາ ອາຍຸສ່ຳໃດກໍໄດ້ 50-60 ປີເດ້ເອົາໄດ້ບໍ່? ເຮົາ 60 ປີກໍໄດ້ ອໍ ຄະແນນເບິ່ງເຈົ້າ ຄະແນນຮັກດຽວໃຈດຽວເນາະ ໂດຍ ເຂົາເບິ່ງ ເຂົາແຍງ ເຂົາດູແລເຮົາໄດ້ລະເອົາເນາະ ອໍ ເອົາ ຖ້າວ່າເລີ ຜູ້ບ່າວເຖົ້າຫຼາຍໃດ໋ ຢູ່ຕ່າງປະເທດກໍມີ ເຂົາຢາກມາຢູ່ເມືອງລາວ ເຂົາຢາກມາຢູ່ພີ້ ລະເອົາເມຍຢູ່ພີ້ ເຂົາຢາກ ໂອ້ຍ ຫຼາຍ ດິມື້ໜ້າອ້າຍຊິພາເຂົາມາເດີ ເຂົາມາລົມເຈົ້າເດີ ໄດ້ຕິ? ໄດ້ ຊິເປັນຫຍັງ ຢ້ານ ຢ້ານເຂົາບໍ່ມັກເນາະ ຢ້ານເຂົາບໍ່ມັກນັ້ນ ອໍ ຄັນເຂົາມັກນີ້ໂອເຄເລີຍແມ່ນບໍ່? ໂອເຄເລີຍແຫຼະ ເອົາ ນ້ອງແກ້ວ ອາຍຸ 26 ປີ ເປັນແມ່ຮ້າງລອບສອງ ແຕ່ວ່າຍັງໂສດໃດ໋ ໂສດລອບສອງນີ້ ອາຍຸຍັງ 26 ປີ ກໍຖືວ່າຍັງເປັນຜູ້ສາວຢູ່ນະ ສະເໜ່ຍັງແຮງຢູ່ເດ້ເຈົ້ານີ້ ບໍ່ ຍັງ ບໍ່ແຮງ ເນາະ ເຖົ້າແລ້ວ ໂອ້ ແຕ່ລະມື້ໄປຫາກິນ ຊ່ວຍອາບັງ ຊ່ວຍອາບັງ ອໍ ຕວກສຽງເນາະ ມື້ໜ້າພາໄປສອດປາ ໄກບໍ່ ຕອນນີ້ໄປເຊີງເຮງ? ບໍ່ໄດ້ໄກປານໃດ ບໍ່ໄດ້ໄກປານໃດເນາະ ພໍດີຍ່າງເນາະ ທາກຫຼາຍບໍ່? ປະເລີມຫຼາຍ ບໍ່? ຕາມທາງມັນບໍ່ໄດ້ດອກທາກ ອໍ ຄັນເຮົາປານີ້ເສັດໂລດບໍ່? ພໍດີຂ້ອຍແລ່ນກອດເຈົ້າເລີຍ ຂ້ອຍຢ້ານ ຂ້ອຍເອາະເຈົ້າອອງຂ້ອຍເລີຍ ຈັກຜູ້ບ່າວກັນແລ່ນປະ ຈັກຜູ້ບ່າວແລ່ນປະ ເອີ ຈັກຜູ້ສາວຜູ້ບ່າວແລ່ນປະກັນ ຈັກຜູ້ເລີລະແລ່ນປະດຽວແລ້ວບາດນີ້ ເອົາ ຂອບໃຈຫຼາຍໆເດີ ໂດຍ ມາມື້ໜ້າຈັ່ງແວະມາ ດຽວ FC ຕາມມານີ້ ເຈົ້າກໍເປັນ ເອົາ ມື້ນີ້ນີ້ປາກົດວ່າເຈີສາວລອບສອງ ເອີ ເຈົ້າກໍເປັນໂສດຄືກັນເນາະ ອໍ ຈັກປີແລ້ວເຈົ້າເປັນໂສດລອບນີ້? ຫາກັນໄດ້ໜ້ອຍເດືອນປາຍ ເອົາ ເຈົ້າແຮ່ງເຕັກໃໝ່ຊັ້ນ ຜູ້ນີ້ 2 ເດືອນ ເອີຍ ແລະ 2 ເດືອນປາຍ ເດືອນປາຍເນາະ ຜູ້ນີ້ 2 ເດືອນ ໂອ້ ຊິເລີບ້ານເຈົ້າຕະເກົ່າ ບ້ານໂພ ບ້ານໂພ ບ້ານຕະພິງ ບ້ານຕະພິງ ອໍ ບ້ານໃນພຸ້ນ ກາຍກະດໍໄປປະມານ 4-5 ຫຼັກ ບ້ານທີ່ເຂົາເຈົ້າຍ່າງມາແຕ່ເອົາໝູພຸ້ນ ອໍ ບ້ານຕະພິງ ເພິ່ນຄ່ອຍໄດ້ຍ່າງໄປເອົາໝູ ອໍ ລູກເຕົ້າບໍ່ໄດ້ມານຳບໍ່? ບໍ່ ເອີ ລູກເຕົ້າໄປຢູ່ວຽງ ເພິ່ນເອົາຜົວຢູ່ ເອົາວຽງ ຢູ່ວຽງໝົດ ເວົ້າລາວວຽງຈ່ອຍໆ ແລ້ວເອົາຜົວຢູ່ພຸ້ນເລີຍ ເອີ ເຈົ້າໄດ້ລູກເຂີຍຢູ່ວຽງ ເອີ ສະແດງວ່າຄວາມງາມ ຜູ້ສາວແຖວນີ້ງາມໄດ໋ ໄດ້ຜົວຄົນວຽງຈັນພຸ້ນນະ ເອົາ ເຈົ້າກໍໄທວຽງຈັນກໍເອົາບໍ່? ກໍເອົາແລ້ວແຫຼະ ເອົາໝົດເນາະ ຜູ້ໃດມັກເອົາໂລດເນາະ ເອີ ເອົາ ດຽວມື້ໜ້າຊິພາຜູ້ບ່າວ ຜູ້ບ່າວເຮີມ ອາຍຸກໍປະມານ 60 ຜູ້ໃດ ເອີ ຜູ້ບ່າວເຮີມ ແຕ່ວ່າເຂົາຍັງຫຼໍ່ຢູ່ ຄົນໃນເມືອງ ຄົນໃນເມືອງ ຜູ້ບ່າວເຮີມກໍເອົານະ ເອົາເນາະ ບໍ່ໄດ້ເຫຼືອ ເອີ ເອີ ຖານະເຂົາກໍມີຢູ່ມີກິນແລ້ວ ມີລົດມີລາງ ເຂົາກໍຢາກເອົາ ກໍຢາກແຕ່ງງານໃໝ່ ກໍຄືເຂົາຢາກໄດ້ຜູ້ດູແລເຂົາ ພໍໄດ້ເບິ່ງ ໜຶ້ງເຂົ້າຕັກນ້ຳ ຄົນເຖົ້າ ເງິນຄຳກຳແກ້ວ ກໍຄືວ່າແຫຼະ ຄົນໃນເມືອງເນາະ ເອົາ ເຂົາເຈົ້າ ເຫດຜົນທີ່ເຂົາເຈົ້າມັກຜູ້ສາວໃນຊົນນະບົດ ຄືຜູ້ຍິງແຖວນີ້ເຂົາເຮັດວຽກເປັນ ຕັກນ້ຳຕຳເຂົ້າຫັ້ນນະ ເຂົາກໍເລີຍຫຼົງໄຫຼ ຢາກໄດ້ເປັນຄູ່ເປັນຄອງ ເອົາ ຖ້າວ່າໂຊກດີເດີ ເອື້ອຍໃຫຍ່ເພິ່ນກໍຄືກັນ ອໍ ຄັນມີຜູ້ບ່າວມາຈີບດຽວນີ້ກໍເອົາອີກເນາະ ເຈົ້າກໍເນາະ ບໍ່ເຫຼືອ ເ ເອົາອີກ. ເອົາອີກ ເອົາສ່ຳເຖົ້າເນາະ ເຖົ້າກໍສ່ຳເຖົ້າ. ເອົາ ເຮັດໄຮ່ເຮັດສວນກໍບໍ່ໄດ້ແລ້ວ ເຖົ້າໄປຕໍ່ໄປ. ເອົາ ຕ້ອງຜູ້ທີ່ດູແລເຈົ້າໄດ້ວ່າຊັ້ນຊະ. ຊ່ອຍກັນໄດ້ສ່ຳກັນ ເຖົ້າກັບເຖົ້າສ່ຳກັນ ບໍ່ຕິກັນລະເອົາກັນ. ເອົາ ໄປກ່ອນເດີ. ໂດຍ. ສາວແກ້ວ ຍິ້ມໃສ່ກ້ອງບັດໜຶ່ງ. ເບິ່ງລະງາມນະເຈົ້ານີ້ນະ. ໜ້າຫຸ່ນກໍອຸຍລຸຍນະ. ໂອ້ຍ ເຮົາເດີນທາງຍັງມີຮອດເສຍເລີຍນະ ເນື່ອງຈາກວ່າຝົນຕົກ ເລີ່ມອຸຍໃໝ່ແລ້ວ. ຖ້າວ່າເພິ່ນຈະມາທ່ອງທ່ຽວແຖວນີ້ນີ້ ຕ້ອງໄດ້ກຽມໜຶ່ງມາຄືເສື້ອກັນໜາວ ເຄື່ອງນຸ່ງຫົ່ມທີ່ວ່າອົບອຸ່ນມາ ເພາະວ່າຜູ້ເລີ່ມມີເຄີຍມາສຳຜັດອາກາດແຖວນີ້ ບາງຄົນກະມີສະບາຍຫວັດ ເປັນຫວັດເປັນໄອໄດ໋ ແຕ່ວ່າຂ້ອຍເຄີຍແລ້ວ. ມື້ນີ້ຝົນຕົກ ມື້ກີ້ນີ້ແດດໆມາ ບາດນີ້ຝົນອຸຍມາ ອຸຍມາລະ. ອັນນີ້ຄືບ້ານເຈິງ ຫຼື ບ້ານຜາບັງ ເມືອງເຊໂປນ ແຂວງສະຫວັນນະເຂດ ເຊິ່ງຫ່າງຈາກ ໃນເມື່ອກ່ອນກໍເອີ້ນຈຸດສຸມຜາບັງ ຫ່າງຈາກຈຸດສຸມຜາບັງມາກໍປະມານ 2 ກິໂລແມັດ ເວົ້າແບບບ້ານເຮົາກໍ 2 ຫຼັກທຸກຄົນ. ກໍມີ ຄືມີໄກ ເດັກນ້ອຍຢູ່ໃນບ້ານນີ້ກໍໄປໂຮງຮຽນຢູ່ພຸ້ນລະ ຢູ່ບ້ານຜາບັງທຸກຄົນ. ຍ່າງໄປໄດ໋ ຍ່າງໄປຍ່າງມາໃນແຕ່ລະເຊົ້າ ແລ້ວກໍຜູ້ເຍີະໆກໍໄປເຮົາໂຮງຮຽນ ມ.ຕົ້ນຜາບັງຢູ່ນີ້ແຫຼະ. ຄືທຸກຄົນໄດ້ເຫັນເດີ ວິຖີການດຳລົງຊີວິດແຖວນີ້ ສ່ວນຫຼາຍກໍເດັກນ້ອຍ ມື້ເລີເຂົາເຈົ້າໄມ່ໄດ້ໄປໂຮງຮຽນນະ ກໍຈະເປັນຜູ້ນັ້ນແຫຼະ ເປັນຜູ້ທີ່ແຕ່ງຢູ່ຄົວກິນ ໜຶ້ງເຂົ້າ ຕັກນ້ຳ ຊ່ອຍພໍ່ຊ່ອຍແມ່ນະ. ພໍ່ແມ່ນີ້ ຊ່ວງນີ້ເວລານີ້ມີທັນໄດ້ມາແຕ່ໄຮ່ ມີທັນມາແຕ່ຮູດເຂົ້າ ຍັງຂະໝຸກຂະໝຸ່ນຢູ່ກັບໄຮ່ ຢູ່ນຳຮົ້ວນຳສວນພຸ້ນແຫຼະ ຢູ່ແຕ່ປ່າແຕ່ດົງ. ບາງຄົນກໍໄປຫາຢູ່ຫາກິນຕາມປ່າຕາມດົງ ຫາເຄື່ອງປ່າຂອງດົງມາຂາຍ. ບາງຄົນກໍເຂົ້າໄຮ່ນີ້ກໍກຸ້ມກິນ ບາງເຮືອນກໍມີກຸ້ມ ເຂົາຄອບເລີຍມີກຸ້ມ ແລ້ວກໍຕ້ອງໄດ້ຫາເຄື່ອງປ່າຂອງດົງມາຂາຍ ແລ້ວກໍຂາຍສັດລ້ຽງໄປນຳ ແບບເປັນໝູ ງົວ ຄວາຍ ເປັດ ໄກ່ ຈັ່ງຊີ້ ຂາຍເພື່ອຈຸນເຈືອຊີວິດຄອບຄົວນະ. ກໍຖູໆໄຖໄປທຸກຄົນເລີຍ. ເຮືອນນາງນ້ອຍຜູ້ໜຶ່ງກໍຄືມີພໍ່ລະ ຍັງເຫຼືອແຕ່ແມ່ ແລ້ວກໍເອື້ອຍ ບັນດາເອື້ອຍກໍເມືອເຮືອນໂພ ຜູ້ບາງຄົນກໍຫັນໜ້າເຂົ້າສູ່ຕົວເມືອງ ໄປຫາເງິນຫາຄຳມາ ສົ່ງເງິນມາໃຫ້ພໍ່ໃຫ້ແມ່ ແລ້ວກໍຊື້ເຂົ້າສານກິນໃນແຕ່ລະມື້. ອັນນີ້ຄືຊີວິດທີ່ແທ້ຈິງຂອງພີ່ນ້ອງຊາວເຜົ່າບຣູ ຢູ່ທີ່ເຂດຜາບັງ ເມືອງເຊໂປນ ແຂວງສະຫວັນນະເຂດເດີທຸກຄົນເດີ. ເອົາ ສຳລັບວິດີໂອນີ້ຂໍໂຈະສ່ຳນີ້ກ່ອນທຸກຄົນ. ຊິໄດ້ເດີນທາງຕໍ່ໄປພາບ່າວລຳເງິນເມືອຫາລູກຫາເມລາວກ່ອນ ແຕ່ວ່າມີຮູ້ຈັກວ່າຊິຄ່ຳຄາເລີມື້ນີ້ ແນ່ນອນຕ້ອງໄດ້ເດີນທາງກາງຄືນຄືເກົ່າ. ພົບກັນໃໝ່ໃນວິດີໂອຕໍ່ໄປ.